ເອົ້າ ເອົ້າ ແມ່ນຫຍັງບາດນີ້ ພີ່ນ້ອງເອີຍ. ຖ້າພໍຕ້ອງກິນຕົ້ມບໍ່? ອ້າວ ໄປຢູ່ແມ່ ຢູ່ແລ້ວຕິດບໍ່ໄດ້ເນາະ. ອ້າວ ເປັນຫຍັງອີກບາດນີ້? ເອົ້າ ອ້າວ ຕິດໄດ້ ຕ້ອງກິນຕົ້ມຫຼາຍເຈົ້າ. ຖ້າບາງຢ່າງຫັ້ນບໍ່? ບໍ່ ມາຜົວພີ່ໄດ້. ຕ້ອງກິນຕົ້ມຫຼາຍໄປຈັກບໍ່? ຄິດວ່າລຸຍນ້ຳທ່າບາງຢ່າງ. ອ້າວ ໃຊ້ເບິ່ງຢູ່ ມັນເປັນຈັ່ງໃດນະ? ໂອ້ຍ ແຕກເຊີຍ. ເອົ້າ ໄຂ່ກ່ອນ. ແຮງຕື່ມບາດນີ້ ແຮງຕື່ມບາດນີ້. ອ້າວ ເພິ່ນຕຳເນາະ. ອ້າວ ຕິດໄຂ່ຊ້າພຸ້ນນະ. ໂອ້ ຫັ້ນນະ ຜິດແລ້ວ. ເພຕົວໃດແຮງເພຕື່ມເນາະ. ໂອ້ຍ ມັນເປັນຈັ່ງໃດນີ້ບາດນີ້? ຕິດບໍ່ໄດ້ ຕິດບໍ່ໄດ້. ເຂົາເລກມັນໝົດ ເຮັດໃດກໍບໍ່ໄດ້ບາດນີ້. ແລ້ວປີ 2000 ນັ້ນແຫຼະ ປີ 2009. 2009 ມັນລົບ 2020 ຫົກ ລົບ 20. ລົດຄັນແລກຂອງບ່າວແສນ ພີ່ນ້ອງເອີຍເນາະ. ຫຼັງຈາກທີ່ມີຄອບຄົວແລ້ວກະ ປີ 2009 ບໍ່ໄດ້ເອົາມາໃຊ້ ໃຫ້ທາງຕາພໍ່ເພິ່ນໃຊ້ ໃຫ້ທາງຕາພໍ່ເພິ່ນຂີ່. ປີ 2009 ແລ້ວມັນນີ້ ຮະ ເບິ່ງ 2026 ຖືວ່າຄົນໃຊ້ພຽນເຕີບໄດ໋ນີ້ເນາະ. ໂອ້ຍ ຖ່າຍຕະຫຼອດເນາະ. ບາງຄົນ ຕິດໄດ້ໝົດ ຕິດໄດ້ໝົດເດ້. ເອົາໄປເດີ ຕິດໄດ້ໝົດ ຕິດໄດ້ໝົດຢູ່ ເມື່ອຍເນາະ. ເອົາເລີຍ ໄປມາໂລດ. ວ່າຊິປະເມຍໄຖນາບໍ່ໄດ້ກິນນີ້ ຢ້ານວ່າເຂົາໄຟຈູດແດ່ ວ່າແລ້ວເນາະ. ບໍ່ມີແນວຕີແລ້ວ. ອັນນີ້ອັນກະລານໄຟພີ່ນ້ອງເນາະ ໝ່ອງກະລານໄຟເພິ່ນກະແບບເກັບຂອບໄວ້ເລີຍເນາະ. ແຕ່ລະອັນນີ້ມີອັນນ່າ ມີອັນນັ້ນນີ້ກໍດິນຂ້າງໃນຫັ້ນນະ ມີດິນສອດ. ທຳມະດາເລີຍເນາະ. ເນາະ. ນີ້ ອັນນີ້ ນີ້ມັນປລັກໄຟນີ້ພີ່ນ້ອງເນາະ ປລັກໄຟໝ່ອງອັນ ເປັນເຫີບເຂົ້າກັນແບບນີ້. ໂອ້ ເຫັນຮອດຍຸງບໍ່ໄດ້ບາດນີ້ນະ ມຶງເອີຍ. ມັນຂາວ ເຫັນຮອດຍຸງເນາະ. ໄປ ເພິ່ນຍັງບໍ່ໄດ້ເຈາະ ເຈາະແລ້ວ ນັ້ນກະແມ່ນສອງ ນີ້ ທີ່ບໍ່ ແອແມ່ນນີ້ເນາະ. ແອຢູ່ນີ້ ອັນເພິ່ນວົງ ແອຍັງເພິ່ນຈະເກັບຂອບມັນເດ້. ເອົາ ເພິ່ນກະຊິເອົາຂອບຫຍັງຕິດໃສ່ ກະແມ່ນແຮງຕົວນີ້ແຫຼະ ອາດຈະເປັນຂອບຕົວນີ້ແຫຼະ ຕັດຂອບຕົວນີ້ແຫຼະນີ້. ເພິ່ນກຳລັງໃສ່ຂອບເນາະ ໃສ່ຕາມຂອບ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນເນາະ ຕອນເຊົ້າ ພີ່ນ້ອງເອີຍ. ມື້ນີ້ບໍ່ໄດ້ອອກໄປສົ່ງລູກຊາຍເຂົ້າໂຮງຮຽນເນາະ. ກ່ອນອອກໄປວຽກມື້ນີ້ເນາະ ກະຊິໄດ້ອັບເດດ ພີ່ນ້ອງເອີຍ ອັບເດດເຮືອນຂອງທາງແມ່ຮັກ ໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ມື້ນີ້ກໍຄືເປັນມື້ທີ່ຊຳລະເນາະ ຊຳລະເງິນອີກງວດທີສາມ ພີ່ນ້ອງເອີຍເນາະ. ເພາະວ່າເລື່ອງເຮືອນນີ້ແມ່ນເຮົາບໍ່ໄດ້ອັນຖອກເບິດບາດດຽວ ພີ່ນ້ອງເອີຍເນາະ. ມີຢູ່ຫ້າງວດເນາະ ຕອນນີ້ເຮົາຊຳລະໄປແລ້ວສອງງວດເນາະ. ມື້ນີ້ ລ່າສຸດນີ້ກໍແມ່ນມື້ນີ້ເນາະ ກຳລັງໂອນໄປໃຫ້ເພິ່ນ ພີ່ນ້ອງເອີຍ. ຄືພໍດີວ່າທາງເອື້ອຍຫວຽດເພິ່ນບໍ່ໄດ້ລົງມາເນາະ ບໍ່ໄດ້ລົງມາທາງສະຫວັນນະເຂດຫັ້ນນະ ພີ່ນ້ອງເນາະ. ພໍດີເພິ່ນຊິໄດ້ເອົາເງິນໄປຊື້ເຄື່ອງ ຊື້ເຄື່ອງເປັນປະຕູເນາະ ເປັນປະຕູແກ້ວຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວແສນກໍໄດ້ໃຫ້ທາງຮ້ານເພິ່ນໂອນໄປໃຫ້ແລ້ວເນາະ 67,000 ບາດ ພີ່ນ້ອງເອີຍເນາະ. ລວມໆແລ້ວກະຕອນນີ້ເຮົາຈ່າຍໄປແລ້ວນີ້ ໂອ້ ພີ່ນ້ອງເອີຍ ເຄື່ອງຄິດເລກເນາະ ດຽວໄປເອົາເຄື່ອງຄິດເລກກ່ອນ. ພີ່ນ້ອງເອີຍເນາະ ພໍດີເພິ່ນໂອນເງິນໃຫ້ແລ້ວແລ້ວເນາະ. ພໍດີຊຳລະເງິນງວດທີສາມ ພີ່ນ້ອງເອີຍເນາະ. ເຮົາກໍໃຫ້ເພິ່ນເຮັດບິນເຮັດຫຍັງໃຫ້ຄັກແນ່ແຫຼະ ພີ່ນ້ອງເອີຍ ເປັນງວດເປັນງວດຢູ່ເນາະ. ພໍດີລວມເບິດແລ້ວກະ ເພາະວ່າງວດແລກນະແມ່ນເຮົາຈ່າຍໄປ 134,000 ບາດນີ້ແຫຼະເນາະ. ງວດແລກຫັ້ນນະພີ່ນ້ອງເອີຍ. ນີ້ເປັນງວດທີສາມ ໃຫ້ບ່າວແສນເຊັກເບິ່ງກ່ອນ ເປັນງວດທີສາມເນາະ. ນີ້ພີ່ນ້ອງ ງວດທີສາມ. ລວມ 134,000 ບາດ ບວກອີກ ເຈັດ ແລ້ວກະບວກອີກ ຕອນນີ້ເຮົາຈ່າຍໄປແລ້ວ 268,000 ບາດ ພີ່ນ້ອງເອີຍເນາະ ລວມໆກັນແລ້ວຫັ້ນນະ ເພາະວ່າສາມງວດເນາະ ຍັງອີກສອງງວດບາດນີ້ພີ່ນ້ອງເອີຍ ຍັງອີກສອງງວດ ແຕ່ຖືວ່າຈ່າຍເພິ່ນຄົບເນາະ ເພາະວ່າແຕ່ລະງວດໄປ ເພາະວ່າເພິ່ນເຮັດໄປຕາມໜ້າວຽກເນາະ ຮອດຂັ້ນຕອນນີ້ ຂັ້ນຕອນນີ້ແລ້ວເພິ່ນຈະເກັບ ເພິ່ນຈະເອົາ ຈ່າຍຄ່າງວດເພິ່ນ ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຈ່າຍເງິນເບິດບາດດຽວເດ້ ພີ່ນ້ອງເອີຍເນາະ ປະມານນີ້ ກໍຖືວ່າມື້ນີ້ໄດ້ຊຳລະໄປອີກແລ້ວ 20% ພີ່ນ້ອງເອີຍເນາະ ໃຫ້ກັບທາງເອື້ອຍຫວຽດເພິ່ນ ເອົາ ຈັ່ງໃດກໍຕິດຕາມເບິ່ງນຳກັນເລື່ອງເຮືອນເລື່ອງຊານເນາະ ກະມື້ນີ້ກະຊິອັບເດດໃຫ້ເບິ່ງຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ເຮືອນກະເພິ່ນເຮັດໄປຮອດຂັ້ນຕອນໃດແລ້ວເນາະ ໃສ່ເພດານເນາະ ໃສ່ເພດານກັບໃສ່ຝາທາງໃນ ພີ່ນ້ອງເອີຍ ເພິ່ນກໍຄ່ອຍເກັບງານໄປ ປົກກະຕິເພິ່ນຈະເຮັດສາມຄົນເນາະ ບັດນີ້ຍັງຢູ່ສອງຄົນບາດນີ້ ພີ່ນ້ອງເອີຍ ເພາະວ່າອີກຄົນໜຶ່ງນະເພິ່ນເມືອເມືອງຫວຽດແລ້ວ ເພິ່ນມີວຽກ ເພິ່ນກໍເລີຍເມືອກ່ອນ ພີ່ນ້ອງເອີຍເນາະ ໄປ ດຽວເຮົາຊິໄປອັບເດດໃຫ້ເບິ່ງນຳກັນ ພີ່ນ້ອງເອີຍ ແລ້ວກະເມື່ອວານນີ້ມີທໍ່ມາສົ່ງເນາະ ແລ້ວກະກັບແຮ່ປູນເມື່ອວານນີ້ເນາະ ແຮ່ລົດໜຶ່ງກັບປູນຫົກສອບ ພີ່ນ້ອງ ອັນນີ້ກໍເປັນທາງແມ່ຕູ້ເພິ່ນໃຫ້ທາງບ່າວແສນສັ່ງມາໃສ່ໜ້າບ້ານກັບອີກ ນີ້ແຫຼະເນາະ ທໍ່ໜ້າບ້ານນີ້ແຫຼະ ພີ່ນ້ອງເອີຍ ແປງໜ້າບ້ານໃໝ່ໃຫ້ມັນພຽງກັນເລີຍຊີ້ນະເນາະ ຈັ່ງໃດກໍຂອບມຸກຂອບໃຈ ຂອບຄຸນຂອບຄຸນທາງແມ່ຕູ້ຫຼາຍໆເດີແມ່ເດີເນາະ ໄປ ດຽວເຮົາຊິໄປອັບເດດເບິ່ງ ພີ່ນ້ອງເອີຍເນາະ ນີ້ເດ້ ພີ່ນ້ອງເອີຍເນາະ ແຮ່ຊາຍ ເອີຍ ບໍ່ແມ່ນ ມີແຕ່ແຮ່ເນາະ ລົດໜຶ່ງ 2,300,000 ພີ່ນ້ອງເອີຍເນາະ ຖືວ່າຫຼາຍ ຫຼາຍເຕີບເລີຍ ພີ່ນ້ອງເອີຍ ນີ້ບໍ່ໄດ້ໜ້ອຍເລີຍເນາະ ໂອ້ ເນາະ ຫຼາຍ ກອງບັກໃຫຍ່ ພີ່ນ້ອງເອີຍ ເທົ່າໄວ້ເດີ່ນເນາະ ເພາະວ່າໄວ້ເດີ່ນຕົວນີ້ ເພາະວ່າມັນບໍ່ມີໝ່ອງຖອກ ພີ່ນ້ອງເອີຍເນາະ ທາງເດີ່ນເຮົາກໍເຕັມແລ້ວ ກໍເລີຍຖອກໄວ້ນີ້ແຫຼະ ກໍຈັ່ງເທ ຈັ່ງເອົາມາເທ ເພາະວ່າຊິເອົາມາເທໝ່ອງນີ້ເດ້ ພີ່ນ້ອງເອີຍ ໝ່ອງອັນທໍ່ທາງນີ້ເດ້ເນາະ ຊິເອົາໝ່ອງທໍ່ທາງນີ້ເດ້ ເຮົາກໍໄດ້ເອົາທໍ່ລົງແລ້ວເມື່ອວານນີ້ເນາະ ພີ່ນ້ອງເອີຍເນາະ ໃສ່ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ເພິ່ນເອົາລົງວານນີ້ເນາະ ໂທ້ ໄປ ດຽວໄປອັບເດດເບິ່ງກ່ອນເນາະ ເອົານ້ຳໄປໃຫ້ເພິ່ນກ່ອນ ພີ່ນ້ອງເອີຍ ລືມໄປໄດ້ນີ້ ພີ່ນ້ອງເອີຍ ເອົາຂະໜົມເນາະ ເອົາຂະໜົມໄປໃຫ້ເພິ່ນກ່ອນ ເອົາຂະໜົມໄປໃຫ້ເພິ່ນກິນກ່ອນ ບາດນີ້ ພີ່ນ້ອງເອີຍ ແຕ່ລະມື້ເນາະ ນ້ຳເຢັນແດ່ ແລ້ວກະຂະໜົມແດ່ ພີ່ນ້ອງເອີຍ ເອົາ ບ່າວຈິດ ສະບາຍດີ ບ່າວຈິດ ສະບາຍດີ ເນາະ ຕຽມໂຕຊິໄປວຽກ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ອັບເດດນັ້ນກ່ອນ ອັບເດດບ້ານໃຫ້ທາງແມ່ຕູ້ເພິ່ນເບິ່ງກ່ອນ ຊ່າງເພິ່ນເຮັດໄປຮອດໃສ ງາມເລີຍ ງາມບໍ່? ງາມເນາະ ໂອ້ເນາະ ເຮັດແລ້ວງາມເລີຍນີ້ ງາມໄປເລື້ອຍໆເດ້ເຈົ້າ ເລີ່ມຄັກເຂົ້າ ຄັກເຂົ້າແລ້ວບາດນີ້ ໄປ ດຽວເຮົາຍ່າງໄປພຸ້ນກ່ອນ ພີ່ນ້ອງເອີຍ ໄປລ້າງແລ້ວ ພີ່ນ້ອງເອີຍເນາະ ໄປນີ້ ນີ້ກັນເອົາອັນນີ້ເລີຍເນາະ ເອົາເຄື່ອງ ເອົາເຄື່ອງອີກໄດ້ມື້ນີ້ ເອົາເຄື່ອງອີກໄດ້ມື້ນີ້ຫວາ ເອົາ ເອົາ ແຮ່ງດີໃຈເດ້ເນາະ. ເອົາ ມາດຽວເປັນມືກ້ອງໃຫ້. ເອົາເຄື່ອງ ເອົາເປັບຊີໄດ້ມື້ນີ້ເນາະ. ໂດຍ. ເປັບຊີພີ່ນ້ອງເອີຍ. ໃຊ່ເພິ່ນຢາກຫຍັງ ເອົາແຕ່ເປັບຊີໄປກິນຢ່າງດຽວ. ມີແຕ່ວ່າແປັບໜຶ່ງແລ້ວກໍຊີ້ໄປຕິ. ໂອ້ ບໍ່ຮູ້ວ່າຊິໃຫ້ເພິ່ນມາເລືອກເອົາ ຄືບໍ່ແຊນເວົ້າແລ້ວ ເພິ່ນບໍ່ກ້າເລືອກວ່ານີ້. ກ້າເລີຍເນາະ. ດຽວເຮົາເອົາໄປໃຫ້ເພິ່ນແຫຼະ ເພາະວ່າເຄີຍໄປຊື້ກິນແບບນີ້ເນາະ. ແມ່ນ. ໄປ ໄປຊິໄວ້ລໍເບິ່ງເຮືອນງາມບໍ່? ໄປເນາະ. ໄປ. ນີ້ກະໂລ ກະເບື້ອງຍັງ ເພາະວ່າເພິ່ນຍັງບໍ່ຕິດ ມັນຍັງບໍ່ແລ້ວເດ້. ເຂົາວ່າເພິ່ນຕິດວ່າຢ້ານມັນເປື້ອນເດ້ ເພິ່ນຍັງບໍ່ພໍຕິດ. ສະບາຍດີ ສະບາຍດີ. ເອົານ້ຳມາໃຫ້ອີກແລ້ວມື້ນີ້ເລີຍ. ນ້ຳໃນບໍ່ດິ ນ້ຳໃນບໍ່ດິ ບໍ່ເອົາ. ຍ່ຽວໆ ຫຼາຍໆ. ຮະ? ມີແລ້ວ. ຫຼາຍໆ ເຮັດເນາະ ບໍ່ເຮັດຫຼາຍ ນ້ຳກ້ອນໃນ ນຶກວ່າແອມເບົາ. ກະໄດ້ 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 ມັນເປື່ອຍ. ໂອເຄນີ້. ນ້ຳກ້ອນໃນບໍ່ ນ້ຳກ້ອນນະບໍ່ເອົາເນາະ. ນ້ຳເອົາໄງໄດ້. ມັນເປື່ອຍຊື່ໆ ແລ້ວວ່າ. ບໍ່ມັກກິນບໍ່? ກະໄດ້ ໂອເຄ ກະໄດ້ ໂອເຄນີ້. ໂອເຄ. ມັນເປື່ອຍ ມັນເປື່ອຍ. ມັນເປື່ອຍ. ບໍ່ນະ ນ້ຳກ້ອນນະ. ໂອເຄ ໂອເຄ. ວ່າມັນເປື່ອຍແລ້ວວ່ານະ. ມັນຕ້ອງເອົາຕົວເຢັນບໍ່ເອີຍ? ເອົາຕົວແຊ່ເຢັນ. ເຢັນນັ້ນແຫຼະ. ເອົາຕົວແຊ່ເຢັນເນາະ. ຕຸກນ້ອຍກໍໄດ້. ເອົາຕຸກນ້ອຍແຊ່ ຕຸກນ້ອຍ. ກະໄດ້ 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 ໂອເຄນີ້. ໂອເຄຕົວນີ້ເນາະ. ຫຼືວ່າເອົານ້ຳແຂງ ກະໄດ້ ໂອເຄນີ້. ຕຸກນ້ອຍບໍ່ ມາກິນກັບນ້ຳເປັບຊີ. ຮະ? ນ້ຳແຂງ ກະໄດ້ ໂອເຄ. ຕົວນີ້ໂອເຄແລ້ວວະ. ໂອເຄຕົວນີ້. ຕົວນີ້ມັນເປື່ອຍຖິ້ມຊື່. ໂອເຄ ໂອເຄ ອ້າຍເຂົ້າໃຈ. ປ້າ ເບິ່ງແດ່ ຂະໜາດໄຟເພິ່ນກໍເຮັດຄັກອີ່ຫຼີເນາະ ເຮັດຂອບຄັກແນ່ ງາມໆ ງາມ. ໄວ້ໃຫ້ຕິໜຶ່ງກວ່າເຮີ້ຍ ບໍ່ມີແນວຕິແລ້ວ. ອັນນີ້ອັນກະລານໄຟພີ່ນ້ອງເນາະ ໝ່ອງກະລານໄຟເພິ່ນກະແບບເກັບຂອບໄວ້ເລີຍເນາະ. ແຕ່ລະອັນນີ້ມີອັນນ່າ ມີອັນນັ້ນນີ້ກໍດິ້ນຂ້າງໃນຫັ້ນນະ ມີດິ້ນສອດ. ທຳມະດາແລ້ວເນາະ. ນີ້ ອັນນີ້ ນີ້ປັກໄຟນີ້ພີ່ນ້ອງເນາະ ປັກໄຟໝ່ອງມັນ ເປັນເຫີບເທົ່າກັນແບບນີ້. ໂອ້ ເຫັນຮອດຍຸງບໍ່ໄດ້ບາດນີ້ນະ ມຶງເອີຍ ມັນຂາວເຫັນຮອດຍຸງເນາະ. ຍຸງດຳໆນີ້ຕິ. ຍຸງເຂົ້າມາແມ່ນເຫັນເລີຍນະ. ໂລ ໂລ ຍັງເນາະ. ຮະ? ຍັງບໍ່ທັນກ້ອງ. ມັນບໍ່ກ້ອງດອກ ຈະໄດ້ເຮົາປິດປະຕູເບິດພຸ້ນ ເຮົາໃສ່ຫວານໃສ່ຫຍັງພຸ້ນ. ເຂົ້າມາທາງໃນພີ້ກໍໄດ້. ໂທ້ ຊ່ຳຊິນອນເອີຍ ພໍ່ກັບແມ່ເອີຍ ແຄບ ກວ້າງແຄບ. ສາຍໄຟ ອັນນີ້ເພິ່ນໝາຍໄວ້ໝ່ອງປັກເດ້ນີ້ນະ ປັກໄຟ ປັກໄຟ ເພິ່ນຍັງບໍ່ໄດ້ເຈາະ. ນີ້ເຈາະແລ້ວ ໜ້າຈະແມ່ນສອງ ນີ້ ທີ່ບໍ່ ແອແມ່ນນີ້ເນາະ. ແອຢູ່ນີ້ ອັນເພິ່ນວົງກົມໄວ້ນະ ຄືໝ່ອງທີ່ວ່າເຈາະເດ້ ຊິເຈາະເນາະ ເຈາະນັອດ ເອົາໝ່ອງເຈາະນັອດໃສ່ເດ້ ເປະໂລດຕິ. ບໍ່ມີໝາຍ ແບບບໍ່ຮູ້ຈັກວ່າມັນຢູ່ໝ່ອງໃດບາດ ນອນນີ້ເດີ. ກວ້າງຄັກເນາະ. ຄືໄຟນັ້ນແຫຼະ. ອໍ ໝ່ອງຫັນນັອດໃສ່. ເນາະ. ມີນັອດໃສ່. ຄືກັນ ຄືກັນລະ. ໝາຍໄວ້ຊື່ໆ ໝາຍຈຸດໄວ້ ໝາຍໄວ້ເນາະ ຢ້ານເຈາະບໍ່ຖືກໝ່ອງເນາະ. ໂດຍ ໂດຍ ຄັກໆໆ ງາມໆໆ ນີ້ກໍປັກໜຶ່ງພີ່ນ້ອງເນາະ ນີ້ປັກໜຶ່ງ. ເພິ່ນມາ ເພິ່ນຊິມາລຸ້ນຝາຫ້ອງນ້ຳ. ຮະ? ລຸ້ນເບິ່ງຝາຫ້ອງນ້ຳວ່າຊິເປັນຈັ່ງໃດວະ? ຝາຫ້ອງນ້ຳກໍສີຂາວຄືກັນ ແຕ່ວ່າມັນກໍເປັນລາຍແບບລັກສະນະດຽວກັນນັ້ນແຫຼະ ມັນກໍຕ່າງກັນໜ້ອຍດຽວ. ກັນນ້ຳເນາະ. ຝາກໍອັນດຽວກັນແຫຼະນີ້ ມັນມີຢູ່ນີ້ ນີ້ເດ້ນະ ນີ້ນະ ຕົວລາຍໆນີ້ວ່າຈິດ ນີ້ມັນເປັນລາຍ ມັນເປັນລາຍແຈ້ງກວ່ານີ້ນະ ນີ້ໆ ຝາຫ້ອງນ້ຳນີ້ ມັນຊິເປັນລາຍແຊກໃຫຍ່ເດ້ນີ້. ລາຍແຊກໃຫຍ່ ນີ້ໆ ນີ້ ລາຍຫ້ອງນ້ຳເດ້ ນີ້ເດ້ນະ ຝາລາຍຫ້ອງນ້ຳ. ແຕ່ວ່າ ຕິດກະໂຫຼເຮືອນນີ້ເນາະ. ໂຕນີ້ຕິດກະໂຫຼເລີຍໂຕນີ້ນະ. ອັນນີ້ກະໂຫຼກັນນະ. ໂອ້ ແບບນັ້ນແຫຼະ ມັນເດ້ ມັນຢູ່ໃນແບບ ມັນຢູ່ໃນນະ. ເອົາເລີຍ. ແລ້ວ ໂອ້ ຊື້ນີ້ກໍເບິດເງິນງ່າຍເອງເນາະ. ຊື້ເບິດເງິນງ່າຍເນາະ ສະເພາະບ້ານເລີຍນະ. ເຄື່ອງຂອງບ້ານນີ້ກໍແພງ. ເປັນ ຫາຍເນາະ ເປັນພວງອີກກໍໄດ້ ເພິ່ນຊື້ໃໝ່ບໍ່ ເປັນພວງອີກ. ໃຜ? ບໍ່ ມື້ນີ້ຈັ່ງວ່າໄດ້ໂອນເງິນໃຫ້ເພິ່ນຈັກບໍ່? ໂອນແລ້ວ ໂອນຮຽບຮ້ອຍແລ້ວ. ໂອນຮຽບຮ້ອຍແລ້ວບໍ່? ແມ່ນ ໂອນຮຽບຮ້ອຍແລ້ວ. ຄັນບໍ່ເຮັດເຮືອນແບບນີ້ກໍບໍ່ຮູ້ເນາະວ່າເພິ່ນເຮັດແບບນີ້ ອຸປະກອນມັນນະນະ. ບໍ່ເຄີຍເຫັນຈັກເທື່ອ. ແມ່ນ ບໍ່ເຄີຍເຫັນຈັກເທື່ອ ມີແຕ່ກໍ່ຂຶ້ນແລ້ວກໍໂບກປັນໆໆ. ແມ່ນ ເຄີຍເຫັນຢູ່ຕົວນັ້ນ. ຫຼັງແລກໄດ້ບໍ່ຢູ່? ອັນນັ້ນຈັ່ງວ່າ ຫຼັງແລກໃນໝູ່ບ້ານເລີຍ. ແຕ່ວ່າກໍເປັນ ກໍທີ່ກໍງ່າຍເດ້ ງ່າຍກວ່າເຮົາມາປູກມານັ້ນເນາະ. ທີແລກຄິດວ່າເປັນໄມ້ນັ້ນນະນະ ອັນນີ້ເປັນຢາງເລີຍເດີພີ່ນ້ອງເດີ. ຄັກໆ ຢາງແບບຂອງມັນເອງນະ. ມັນເປັນຜ້າເດ້ ເພດານກັນເນາະເຮີ້ຍ. ງາມໆໆ ພີ່ນ້ອງເອີຍເນາະ. ໂຕນີ້ໃສ່ແລ້ວເພດານ ແລ້ວຍັງເພິ່ນຈະເກັບຂອບມັນເດ້ ເພິ່ນກໍຊິເອົາຂອບຫຍັງຕິດໃສ່ ກໍແມ່ນແຮງໂຕນີ້ແຫຼະ ອາດຈະເປັນຂອບໂຕນີ້ແຫຼະ ຕັດນີ້ ຂອບໂຕນີ້ແຫຼະນີ້. ຄືໄຟເນາະ. ງາມເນາະ ລຽບເລີຍເນາະເຮີ້ຍ. ອໍ ຂອບກະດານງາມຈັ່ງນີ້. ເຮັດເປັນຢູ່ບໍ່ນີ້ ບໍ່ແຊນ? ໂອ້ ເນາະ ໄອ້ວ່າ ບໍ່ ແລ້ວຂຶ້ນລົງມາໄດ້. ຮະ ນີ້ໄຟມັນແຍກເດ້ວ່າຈິດ. ອັນນີ້ ນີ້ຄັນເອົາໃຫຍ່ມາຈາກອັນ ໂຕນີ້ມາຈາກອັນ ໝໍ ເສົາໄຟ ໝໍເສົາໄຟເລີຍ. ແຕ່ໂຕນີ້ມັນເປັນແຍກເດ້ ເຮົາເອົາໂຕໃດຂ້າງໃດຂ້າງໜຶ່ງລົງກໍໄດ້ ມັນແຍກສ່ວນເດ້. ສົມມຸດວ່າໄຟທາງນອກເຮົາເອົາລົງກໍໄດ້ ໄຟ ໂອ້ ມັນແຍກກັນເດ້. ແຕ່ວ່າປິດເປີດນະຕ່າງຫາກເນາະ. ມັນແຍກ ເອົາ ຄືເຮືອນຄົວນີ້ ເຮົາສົມມຸດວ່າໄຟເຮືອນຄົວມີບັນຫາ ເຮົາເອົານີ້ລົງເປີດປຸບກໍ ມັນກໍສາມາດອັນແປງໄດ້ ໄຟທາງອື່ນກໍເດີນໄດ້ຄືເກົ່າຊີ້ນະ ໃຊ້ໄດ້ຄືເກົ່າຊີ້ນະ. ແປງແຕ່ໄຟເຮືອນຄົວຊີ້ນະ ໃນກໍລະນີ ສ່ວນໄຟເສຍແຫຼະ ມາເອົາໄຟຢູ່ນີ້ລົງ ໄຟກໍບໍ່ໄປພຸ້ນຊີ້ນະ. ແປງ ເອົາລົງແຕ່ຕົວດຽວຢ່າ ໂດຍ ຕົວທາງອື່ນນີ້ສາມາດໃຊ້ໄດ້ຄືເກົ່າ. ໃຊ້ໄດ້ຄືເກົ່າ. ຊັ້ນແຫຼະ. ບໍ່ຄືຢູ່ເຮືອນເຮົາ ຢູ່ເຮືອນເຮົາເອົາລົງເບິດເລີຍ ລົງເບິດເລີຍ ເບິດຫຼັງເລີຍ. ລົງເບິດຫຼັງເລີຍນະ. ງາມແລ້ວບາດນີ້ພີ່ນ້ອງເອີຍເນາະ. ແລ້ວຍັງເຫຼືອແຕ່ປະຕູມາໃສ່ແລ້ວບັດ ປະຕູມາໃສ່ກໍແມ່ນງາມແລ້ວ. ຊິຖ້າເບິ່ງປະຕູພ້ອມບັດ ມັນຊິເປັນຈັ່ງໃດປະຕູ? ປະຕູກໍປະຕູເລື່ອນນັ້ນແຫຼະ. ຮະ? ປະຕູເລື່ອນແບບມັນ ກະຈົກບໍ່? ກະຈົກເດ້. ອໍ ປະມານນັ້ນ. ອ້າວ ເຈົ້າເອົານ້ຳແຂງໄປໄວ້ໄປ ໄດ້ໆ ນັ້ນມັນຈະເປື່ອຍໄປເລີຍ. ນອນແຕ່ຫ້ອງແນວເນາະ ນອນນີ້ນະ. ນອນນີ້ນະ ວ່າກວ້າງດີວ່າ. ກວ້າງບໍ່? ຄັກແລ້ວເນາະ. ນັ້ນແຫຼະ ພໍ່ກັບແມ່ມານີ້ກໍນັ່ງ ກໍອັນນີ້ກໍ ນັ່ງນີ້ແຫຼະ ພໍ່ກັບແມ່ເນາະ. ຄັກໆໆໆ. ມີປັກໄຟ ເພິ່ນກໍຊິ ທາງແມ່ເພິ່ນກໍຊິໃສ່ທີວີຕົວໜຶ່ງ ນີ້ເນາະ ຢູ່ນີ້ເນາະ. ທີວີໜ້ອຍໜຶ່ງຢູ່ນີ້ ເຮົາກໍວາງເນາະ ວາງໂຊຟາຢູ່ນີ້. ແລ້ວພີ່ນ້ອງເອີຍ ເລີ່ມງາມຂຶ້ນ ງາມຂຶ້ນແລ້ວ. ອັນນີ້ເພິ່ນກໍຊິເກັບຂອບຕົວນີ້ແຫຼະ. ແຄ່ແຕ່ເພິ່ນມຸງແລ້ວເນາະ. ຕ້ອງມຸງກ່ອນ. ເພິ່ນມຸງແລ້ວກໍຝົນຕົກກໍເຮັດໄດ້. ແມ່ນ. ເຮັດວຽກໄດ້ຄືເກົ່າ. ນີ້ແບບນີ້ເລີຍ ເພດານນີ້ເນາະ. ແບບນີ້ເລີຍ. ໂອ້ ເອົ້າ ເອົ້າ ມາຫຍັງບາດນີ້ ພີ່ນ້ອງເອີຍ. ຖ້າພໍຕ້ອງກິນຕົ້ມບໍ່? ເອົ້າ ຄືຢູ່ມາ. ຢູ່ແລ້ວຕິດບໍ່ໄດ້ເນາະ. ອ້າວ ເປັນຫຍັງອີກບາດນີ້? ເອົ້າ ອ້າວ ຕິດໄດ້ ຕົກຂີ້ຕົມຫຼາຍຈັກ. ຖ້າບາງຢ່າງຫັ້ນບໍ່? ບໍ່ ມາຜົວພີ່ໄດ້. ຕົກຂີ້ຕົມຫຼາຍໄປຈັກບໍ່? ຄິດວ່າລຸຍນ້ຳທ່າບາງຢ່າງ. ມັນບໍ່ໄດ້. ອ້າວ ໃຊ້ໆ ເບິ່ງຢູ່ ມັນເປັນຈັ່ງໃດນະ? ໂອ້ຍ ແຕກເຊີຍ. ເອົ້າ ໄຂ່ກ່ອນ. ແຮງຕື່ມບາດນີ້ ແຮງຕື່ມບາດນີ້. ອໍ ເປັນຈັ່ງໃດບາດນີ້? ໄຫຼລົງເພິ່ນຕ່ຳເນາະ. ອ້າວ ຕິດໄຂ່ຊ້າພຸ້ນນະ. ໂອ້ ຫັ້ນນະ ຜິດແລ້ວ. ເພຕົວໃດແຮງເພຕື່ມເນາະ. ໂອ້ຍ ມັນເປັນຈັ່ງໃດນີ້ບາດນີ້? ຕິດບໍ່ໄດ້ ຕິດບໍ່ໄດ້. ເຂົາເລກມັນມອດ ເຮັດໃດກໍບໍ່ໄດ້ບາດນີ້ແລ້ວ. ອ້າວ ງານເຂົ້າເລີຍບາດນີ້. ໄວ້ໃຫ້ຊ່າງເບິ່ງກ່ອນ. ນ້ຳມັນເບິດບໍ່? ໂອ້ ລົດນີ້ຕັ້ງແຕ່ເຂົາ ຫຼາຍ ຍັງບໍ່ຫຼາຍປານໃດນ້ຳມັນເນາະ. ເອີ ພີ່ນ້ອງເອີຍ ແຕ່ເຂົາແຕ່ກີ້ 18 ປີນີ້. ປາ ລົດຄັນນີ້ນະ ຕັ້ງ 18 ປີ. ລົດຄັນນີ້ນະ ຮູ້ວ່າມັນເປັນລົດຄັນແລກຂອງບໍ່ແສນເດ້ນີ້ນະ. ບໍ່ຈິດເຮັດສະດິງຢູ່ປ້າຍເຮືອນບໍ່ຄຳເລີຍ ພີ່ນ້ອງເອີຍເນາະ. ລົດ ປີ 2000 ນັ້ນແຫຼະ ປີ 2009. 2009 ມັນລົດ 2026 ລຸ້ນຍິບ ລົດຄັນແລກຂອງບໍ່ແສນ ພີ່ນ້ອງເອີຍເນາະ. ຫຼັງຈາກທີ່ມີຄອບຄົວແລ້ວກະ ປີ 2009 ບໍ່ໄດ້ເອົາມາໃຊ້ ໃຫ້ທາງຕາພໍ່ເພິ່ນໃຊ້ ໃຫ້ທາງຕາພໍ່ເພິ່ນຂີ່. ປີ 2009 ແລ້ວມັນນີ້ ເບິ່ງ 2026 ຖືວ່າຄົນໃຊ້ພຽນເຕີບເດ້ນີ້ເນາະ. ໂອ້ຍ ຖ່າຍຕະຫຼອດເນາະ. ບາງຄົນຖິ້ມແຕ່ດົນໄດ້ນີ້ນະ ຄົນຖິ້ມແຕ່ດົນໄດ້ນີ້ ນະເນາະ. ກິນນີ້ຄືວ່າຊິເປັນເດ້ນີ້ ກິນນີ້ນະ. ແຮງຊ້ຳຕື່ມ ເພເທົ່າໃດແຮງຕື່ມບາດນີ້. ເອີ ຊະ ນີ້ກໍເອົານີ້ຕິດເອົາຊື່ນີ້ນະ. ບາດນີ້ມັນຕິດບໍ່ໄດ້ບາດນີ້. ຕິດບໍ່ໄດ້ແລ້ວ ຕິດໄດ້ໝອດ ຕິດໄດ້ໝອດເດ້. ເອົາໄປເດີ ຕິດໄດ້ໝອດ ຕິດໄດ້ໝອດຢູ່ ເມື່ອຍເນາະ. ເອົາເລີຍ ໄປມາໂລດ. ໂອ້ຍ ຊິປະແມ່ນໄຮ່ນາພຸ້ນແຫຼະກິນນີ້ ຢ້ານວ່າເຂົາໄຟຈູດແດ່. ວ່າແລ້ວເນາະ ແມ່ນບໍ່ໄດ້ຂີ່ຕຸກຕາວ່າ ເອົາເລີຍເນາະ. ກຸນແຈຄືເປີດຢູ່ຫວາ? ຕົກຂີ້ຕົມແຫຼະ. ໂອ້ ທຽນຈັກບໍ່ພໍ່? ກໍວ່າໄຮ່ນາຕາວັງ ມັນທາງເປັນຫ້ອງ ຮະ ໄດ້ຈິດ ມັນທາງໂຄ້ງເດ້. ໂອ້ ຕາຍ ຊ່າງເຮັດແທ້ນີ້. ມັນມີໄຟ ໂອ້ໂຫ ຮະ ມືດໂລດ. ໂອ້ຍ ບໍ່ກ້າຕິດດອກເລີຍນີ້ເດີ. ໂອ້ຍ ຮ້ອນບໍ່? ຮ້ອນ ຮ້ອນ ຮ້ອນແນ່ເນາະ ມັນທໍ່ໄຟມັນເນາະ. ໂອ້ຍ ບໍ່ໄດ້ ບໍ່ໄດ້ ຊັ້ນຈຶ່ງຖືກະໂບກໃສ່ນະ ກໍມັນບໍ່ຖືກະໂບກນັ້ນດາດເດ້ນີ້ ທໍ່ໄຟມັນນະ. ເອີ ຂີ້ຕົມບົນນາ ແຕ່ວ່າທາງໂຄ້ງທີ່ໜອງແລ້ວນີ້ ມັນລົງຮອດເອີ ມັນບໍ່ໄດ້ ມັນລົງເອີ ມັນເລີຍ ໃສ່ໄດ້ ພວກລົງໂລດເນາະ. ຄືຍັງວ່ານັ້ນຢູ່ເນາະ ມັນຕິດບໍ່ໄດ້ ມັນຕິດໄດ້ຢູ່ແຕ່ບິນນະ ເຂົາເລກໝໍ້ຕຶບ ຕິດບໍ່ໄດ້ ບໍ່ໄດ້ ສຸກມາແຕ່ ສຸກມາແຕ່ ຕາຍ ປາໂທ້ ເພື່ອມາຮອດນີ້ ໜ້າໃຫຍ່ບໍ່ຕຽງພຸ້ນ ມາຕັ້ງແຕ່ຄັນນາໃຫຍ່ບໍ່ຕຽງ ຄັນນາໃຫຍ່ບໍ່ຕຽງ ເອີ ມັນຊິໄດ້ບັດນີ້ ຊິສ້ອມໄດ້ຢູ່ບໍ່ບັດນີ້? ແລ້ວເຮົາບໍ່ນຶກຖິ້ມລົດ ເພິ່ນເອົາທີ່ຫ້າງຢູ່ຫັ້ນເລີຍ. ເອີ ເນາະ ຊິຖອດລາວບໍ່ຖິ້ມໄວ້ກາງນາພຸ້ນເນາະ. 78 ປີ ເຂົາຄົນເອົາເອົາໄປຢູ່ ເອີ ເຈົ້າຄືບໍ່ໃຫ້ບໍ່ແສນໄປຢູ່? ໂອ້ເນາະ ໂອ້ ບໍ່ໂທບອກເນາະ. ເອີ ໂທບອກວ່າ ຕິດວ່າມັນຊິຕິດໄດ້ແລ້ວ ຕິດໄດ້ແລ້ວ ເຂົາເລກມັນໝອດຢູ່ມາເລີຍ ແລ້ວບໍ່ສະໂລກາ ຢູ່ທີ່ປ້າໄວ້ນາໂຕນນັ້ນ ທີ່ບ່ອນນາອັນຕຽງແຖວຊຸໜູໂຮມໄຟອະ ເຮືອນນັ້ນ ເວລານຳທາງໄດ້ ວ່າແລ້ວມັນກໍຫຼາຍປີແລ້ວເນາະ. ມີແຕ່ກະຕາບນີ້ພີ່ນ້ອງເອີຍ. ໂອ້ຍ ມຶງນະ ຂຽນເອົາຊື່ ມາເບິ່ງແດ່. ໂອ້ ໂດນ ບໍ່ ມຶງແດ່ ເກົ່າໃໝ່ກໍ ໄດ້ແລ້ວ ບັດໄດ້ບັດບໍ່ນັ້ນ ນີ້ມັນແຮງແຕກຕິ ຫາກບໍ່ເປັນຫຍັງດອກອັນນີ້ນະ. ບໍ່ ມັນບໍ່ແມ່ນນັອດມັນເນາະ ອັນນີ້ນະ. ຖ່າຍລູກຢາງແອວວານນີ້ ນ້ຳໃໝ່ນັ້ນ 60 ມັນມື້ນັ້ນມັນຖ່າຍລີນ 80. ອໍ ພໍດີເປັນ ໃຊ້ໄດ້ ບັດຍັງ ວານນີ້ກໍຖ່າຍອັນກັບອັນນັ້ນ ພໍດີເປັນ 90 ແລ້ວ. ໄລຍະການໃຊ້ງານມັນເຖິງແລ້ວ ຂີ່ໄປດີໆ ມານີ້ແຫຼະ ຮອດ 20 ປີແລ້ວເນາະ. ເອົ້າ 2009 ເນາະ ປີ 2009 ຊື້ນະ ບັດນີ້ມັນສັກປີ ຮອດ 2026 ນີ້ ແມ່ນ 17 18 ປີບໍ່? ເອົາແຫຼະ ເປັນຫຍັງບໍ່ທຽນບໍ່ຈັກເຮີ້ຍ. 2009 2009 ບໍ່? ເອີ ມັນຊື້ 2009 ລົບກ່ອນ ມັນລົບເບິ່ງ ມັນຢູ່ຈັກປີອະ ບໍ່ຈິດ? 2009 ລົບ 2026 ບໍ່? ເອີ 17 ນີ້ 17 ປີພຸ້ນ ບາງຄົນກໍເຕັມບ່າວເດ້ຫະ. ເດີ ມັນຍັງແບບວ່າມັນຍັງກຳລັງບໍ່ໄດ້ເອົາອອກໄດ້ ຂອງເກົ່າມັນຕາດຈູນເອົາ. ອໍ ບໍ່ ຕັ້ງແຕ່ອັນລົດຄັນນີ້ນະ ຕັ້ງແຕ່ ແຕ່ບໍ່ເສຍຍັງບໍ່ໄດ້ເມຍ. ເອີ ຍັງແຫຼະ ແຕ່ຍັງ ເອີ ແຕ່ຍັງນ້ອຍ ເຮົາຈະເຮັດງານ ເຮັດງານຫຍິບຜ້າພຸ້ນ. ເອີ ອັນນັ້ນຫາກິນນ້ຳເຢັນໆ. ເອີ ໂອ້ຍ ລົດຕິດນີ້ ມາຂີ່ມັນນະສະບາຍຢູ່ຕິ ບັດມັນຂີ່ເຮົາລົດ ເຫື່ອແຕກແລ້ວ. ເອົາມາຢູ່ນະ ວ່າເອົາມາແລ້ວຢ້ານມັນມີບັນຫາ ແມ່ນອີ່ຫຼີ. ອໍ ມີຄັນດຽວນີ້ຢູ່ ເອີ ຢູ່ເຮືອນມີຄັນດຽວນີ້ແຫຼະ ຄັນດຽວນີ້ແລ້ວ ຫ້າງອັນດຽວນີ້ແຫຼະ ຄັນດຽວນີ້ກໍຄືຂ້ອຍເວົ້າແຫຼະ ຕັ້ງແຕ່ອັນຂ້ອຍຢູ່ນຳມັນຖ້າພໍ່ຜູ້ ແລ້ວກໍເອົາເມຍ ແລ້ວກໍ ຫ້າງອັນດຽວນີ້ ໃຫ້ລາວໃຊ້ເລີຍຊີ້ນະ. ລົດຄັນແລກຂອງບໍ່ແສນເດ້ພີ່ນ້ອງ ຄັນນີ້ນະ ຕັ້ງແຕ່ອັນຢູ່ນຳພໍ່ແມ່ ແລ້ວກໍຊື້ ບໍ່ຊ້ຳອັນລົດທີ່ຫ້າງເຂົາ ອັນນັ້ນຜູ້ນັ້ນຊະ. ໂອ້ ອັນນີ້ມັນກໍຍັງ ນີ້ມັນກໍບໍ່ຫາກຖືວ່າຜູ້ດູແລໄດ້ເດີນີ້ນະ. ຫາຊື້ລົດເສື້ອມັນນີ້ບໍ່ໄດ້ມີເດ້ນີ້ ບໍ່ມີ. ໂອ້ຍເນາະ ມັນເປັນລົດອັນວ່າ ຮ້ານຊື້ມີຢູ່ ເພິ່ນເວົ້າ 7000 ເດ້ ຄົນລາວ ກໍມາຊື້ລົດໃໝ່ 7000 ເລີຍ ເຂົາເຊັກໃຫ້ໃໝ່ເບິດເລີຍ 7000 ມື້ນີ້ຈະເອົາໄປຮ້ານໃດວະ ເອົາໄປ ເກົ່ານີ້ແຫຼະ ໄປຮ້ານນີ້ບໍ່? ຮ້ານນີ້ກໍໄດ້ນີ້ ເອົາໄປ ຖ້າເອົາພຸ້ນແຫຼະ ຊິເອົາໄປ ຖ້າເອົາ ຖ້າເມື່ອຍ ຖ້າເມື່ອຍກ່ອນຕິ ກິນນ້ຳເຢັນໆກໍໄດ້ ຖ້າເມື່ອຍແລ້ວຊິເອົາໄປ ໂອ້ ເອົາມັນບໍ່ໄດ້ເດ້ຈ້ະ ບໍ່ໄດ້ກໍປະຫັ້ນແຫຼະເນາະ ຖ້າມັນໄດ້ບໍ່ໄດ້ບາດນີ້ ເອົາໃຫ້ຢືມໄດ້ລົດເຮົາມີ ບໍ່ໄດ້ກໍ ໂອ້ ຂໍລົດບໍ່ຈິດນີ້ແຫຼະບາດນີ້ ບໍ່ໃຫ້ຢືມເລີຍ ບໍ່ໃຫ້ຢືມບໍ່? ຄັນດຽວເອງບໍ່? ເຈົ້າໄປນາໄປນັ້ນຢູ່ເນາະ ຄັນດຽວໜຶ່ງເລີຍກໍໄດ້ ເນາະ ໂອ້ ໂທ້ ຖືວ່າມັນກໍ ມັນໄດ້ ມັນຫຼາຍປີແລ້ວ ເບິ່ງແດ່ພີ່ນ້ອງເອີຍ ເບິ່ງແດ່ ຕິດເອົາ ຕິດເອົາອີ່ດອກພຸ້ນລະ ຕາມເອົາດີ ໂອ້ຍ ຕິດເອົາແລ້ວແຕກເນາະ ຕາມເອົາດີດອກ ອັນນີ້ກໍໄດ້ ເບິ່ງແດ່ ຈູນໄວ້ ລັອກບໍ່ໄດ້ ມັນໄດ້ຈູນ ໃບ ໂອ້ຍ ປຶ້ມເດືອນເດ້ນີ້ ປຶ້ມເດືອນ ມີ ເຫັນວ່າລາວອັນຫ້າງກໍມີປຶ້ມເດືອນຢູ່ນີ້ ໂອ້ຍ ມີແຕ່ປ້າຍຊື່ ເສຍທີ່ຕິດບໍ່ໄດ້ບາດນີ້ ນ້ຳມັນບໍ່? ນ້ຳມັນ ມັນກໍຍັງຢູ່ ຢ້ານວ່ານ້ຳມັນມັນບໍ່ລົງນະ ຢ້ານນ້ຳມັນ ຫົວທຽນນະຈັກ ຫົວທຽນມັນ ທຽນກັບຫົວທຽນໃໝ່ໆ ເອົາໃສ່ມື້ໄປບ້ານດົງດົມນະ ບໍ່ແມ່ນວ່າມັນຊິນັ້ນເນາະ ຫຼາຍຟ້າຫຼາຍປີກໍບໍ່ໄດ້ ວິວນີ້ ກໍວິວລ່າງວານນີ້ ທາງລ່າງກໍວິວ ທາງຖ່າຍລູກຢາງ ວານນີ້ຂຶ້ນມາໃໝ່ເບິດ 90 ພຸ້ນ ເຈົ້າວ່າແປງມັນຫຼາຍໂພດບໍ່ຈັກ ແປງຫຼາຍ ແປງຫຼາຍ ຕິດບໍ່ໄດ້ຈັກ ເຮືອນເກົ່າກໍເອົາໄວ້ນຳກັບນີ້ນະ ເປັນກະສອບ ມີຫຼັກຖານ ເປັນກະສອບ ປ່ຽນຫົວທຽນມື້ໄປນຳມັນຢູ່ຂີ້ຕົມເດ້ ເກັບໄວ້ ເກັບໄວ້ ມັນຍັງນັ້ນໄດ້ຢູ່ນີ້ນະ ແມ່ນບໍ່ ມັນຕິດ ມັນຍັງຍາກເດ້ ໂອ້ ມັນເຮົາຕິດໄດ້ແລ້ວກໍໄດ້ເລີຍ ຫົວທຽນນີ້ນະ ມັນຊັອດມືອີກເດ້ ເນາະ ຜົມມັດໄດ້ກິນ ເອົາເລີຍ ມັນສຽງຕິດກິນນີ້ ເອົາໄປຈັກ ໄຟຄ້າງ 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 ຕາມນີ້ ໝໍ້ໄຟກໍຍັງມີເດ້ນີ້ ໝໍ້ໄຟນະ ສະຕາດບໍ່ໄດ້ບໍ່? ສະຕາດ ບໍ່ໄດ້ ມັນໝໍ້ສະຕາດຕາຍແລ້ວ ໄຟມັນແລ້ວເດ້ ໝໍ້ໄຟຕາຍ ໝໍ້ໄຟມັນນັ້ນແຫຼະ ແຕ່ວ່າມັນແກ່ ມັນ ຕະກີ້ມັນບີບກິກໆໆໄດ້ຢູ່ ລຸ້ນດຽວກັນແຫຼະ ກໍ ລືມສະບາຍດີເພິ່ນເນາະ ສະບາຍດີເດີ ສະບາຍດີ ເມື່ອຍ ເມື່ອຍຈົນລືມສະບາຍດີ ຈົນ ບໍ່ ອຸກໃຈນະ ມັນວ່າລົດເພກໍບໍ່ແຮງອີກບາດນີ້ ຍີ່ຫໍ້ນີ້ອັນນ່າ ສະຕາດໄດ້ນີ້ກໍຍອມແລ້ວ ທີ່ລະລໍຕູ້ຍົງ ໄດ້ຢູ່ເດ້ ຫວ່າງແຮງໆ ໄດ້ຢູ່ເດ້ ໃໝ່ເບີດ ປ່ຽນອັນນີ້ ອັນນີ້ສາຍມັນຂາດ ສາຍໝໍ້ສະຕາດມັນນະ ອໍ ຄັນສ້ອມໄວ້ເບິດຫຼາຍບາດນີ້ ໃໝ່ເບິ່ງ ລາວພາຈະແປງຈັກເຂົາ ຈັກຕັດໄມ້ນະ ເລີຍລາວຖ່າຍຮູບຢາງມັນໃຫ້ກັບລ້າງອັນນີ້ຢາ ຊື້ຕະກີ້ເທົ່າໃດກໍ ເຮົາຊື້ຕະກີ້ວະ 19 900 19 900 ເນາະ ປະມານນັ້ນແຫຼະ ເງິນທີ່ວ່າ ຄັນຊິວ່າໄດ້ກໍເງິນຍັງໜ້ອຍ ຍັງໜ້ອຍດຽວໜຶ່ງນະ ມັນບໍ່ຮອດມັນ 20000 ນະ ພໍດີ ຄືວ່າໄດ້ຕອນນັ້ນເງິນຂາດ ບໍ່ຄືຕອນນີ້ ວັດເບິດໄດ້ບໍ່ ວັດໃດ ສະກອດໄດ້ມາຕິດອີກນີ້ ມັນແຕກອີກ ຍັງແລ້ວ ຍັງຫຼາຍຢູ່ ພໍແລ້ວ ມີໝ່ອງຕິດຕື່ມອີກແລ້ວບາດນີ້ ມີໝ່ອງຕິດຕື່ມອີກແລ້ວບາດນີ້ ຖ້າເຮົາໄປກໍບໍ່ທັນເນາະ ໂອ້ຍ ສົມມຸດຖ່າຍວັນແລກນີ້ ນີ້ 480,000 ທຸກໜາມັນນະ ຂອງເດີມບໍ່ມີແລ້ວ ບໍ່ມີແລ້ວຂອງເດີມນີ້ເນາະ ແຕ່ວ່າຍັງໃໝ່ກວ່າໝູ່ ມີແຕ່ໂຄງມັນນະ ມີແຕ່ໂຄງມັນນະ ຄືວ່າແລ້ວມັນຫຼາຍປີແລ້ວພີ່ນ້ອງ ລົດລຸ້ນດຽວກັນກັບລຸ້ນອັນວ່າລົດອີເຖົ້າເນາະ ລົດຕູ້ອ້ວນນະເດ້ ຂອງລາວກໍລຸ້ນຂີ່ແບບຄວັນອູດເລີຍເດ້ນະ ຜູ້ໃດອັນວ່າຂີ່ຕາມຫຼັງນີ້ ໂອ້ຍ ເພາະບໍ່ຢາກຕາມຜູ້ໃດ ຜູ້ໃດຂີ່ຕາມຫຼັງ ນະ ເປັນກະແຈໃຫຍ່ ອັນນີ້ງັດແຂ້ງກັນຜູ້ແລ້ວ ອັນນີ້ກໍໄດ້ນະ ແລ້ວເຮົາຍ່າງໄປນຳຄະນະຊິ ມັນລອຍບໍ່? ມັນລອຍມາຊິ ບັດນີ້ເຮົາໄປຕີນມັນທັນຕົກ ມັນງັດບາດນີ້ ເນາະ ມັນອອກໄດ້ນະ ມັນມີແຕ່ ແຕ່ວ່າເງິນໃຫ້ໃຊ້ສີ່ຫ້າແສນແຕ່ລະເດືອນ ຮຽບຮ້ອຍ ລົດອັນນີ້ຈັກ ເອົາ ວານນີ້ ເບິດ ລົດ ເສຍຄ່າໄຟອີກວານນີ້ 25,000 ໄປເສຍຄ່ານັ້ນ 90 ເບິດແສນປາຍ ອັນເງິນວານນີ້ ຈັກໜ້ອຍ ຈັ່ງເອົາໃໝ່ຫາ ຢູ່ໄປຫາເນາະ ເສຍຄ່າໄຟຢູ່ເຮືອນຕາທາໄດ້ ຄ່າທຳນຽມໄດ້ ບໍ່ທັນໄດ້ນັ້ນໄປເສຍໄວ້ໃສເຮີ້ຍນີ້ວ່າ ມັນເດືອນໜ້າເຈົ້າຊິຕື່ນເນາະ ຕື່ນ ມີແຕ່ເຊົາເມື່ອຍແລ້ວກະ ມື້ນີ້ໄດ້ບໍ່ນີ້? ໄປມື້ນີ້ນະ ເບິ່ງກ່ອນ ມັນຊິແປງໄດ້ ຄັນບໍ່ໄດ້ກໍຄື ຢູ່ໄປ ຄັນບໍ່ໄດ້ ບໍ່ໄດ້ກໍປະຮ້ານ ແລ້ວກໍຍ່າງໄປນາພຸ້ນແຫຼະ ໃຫ້ຄັກ ໃໝ່ແລ້ວຈັ່ງຊິມາໃຫ້ເພິ່ນເບິ່ງອີກ ແຕ່ວ່າມັນບໍ່ໄດ້ ເພາະວ່າລົດລຸ້ນນີ້ນະ ຖ້າວ່າມັນເພແລ້ວບໍ່ມີອາໄຫຼ່ເດ້ ອາໄຫຼ່ກໍບໍ່ມີ ມັນລົດລຸ້ນເກົ່າເດ້ 17 ປີແລ້ວ ບັນຫາມັນນະ ບໍ່ມີແລ້ວ ຢູ່ນຳຕະຫຼາດບໍ່ມີແລ້ວ ຍີ່ຫໍ້ນີ້ ໂອ້ຍ ລະພຽນດີເນາະ ບໍ່ໄດ້ເຫັນເນາະ ຄາບມັນ ອັນນີ້ນັ້ນ ພໍມັນຊິແຕກນັ້ນ ລົດເຂົາມາຊົນ ອັນນີ້ນະ ຈອດມິດໄດ໋ ຈອດມິດຢູ່ເຮືອນດອງນະ ແລ່ນມາລົດ ເພິ່ນວ່າຊິລ້ຽວລົດ ມັນໄປຄາຕີນລົດຈັກເຂົາ ລົດອ້ອຍມາທີ່ລົດ ຕັບນີ້ເນາະ ອັນນີ້ ໂດຍ ພີ່ນ້ອງເອີຍເນາະ ແຕກເບິດອັນນີ້ ເນາະ ເບິ່ງ ມັນອັນນີ້ມັນຫັກເລີຍ ມັນຕີຢູ່ເອງ ເອົາໄວ້ຄິດເອົາ ສະພາບມັນເນາະ ຖືວ່າຄົນພຽນແດ່ໄດ໋ພີ່ນ້ອງ ຈັ່ງຢູ່ໄດ້ເທົ່າຊຸມື້ນີ້ນະເນາະ ເນາະ ເສື້ອໄປຊັ້ນມັນຍັງຄົບເນາະ ກໍບໍ່ຄົບເລີຍນີ້ ມັນແຕກເລີຍ ມັນເປັນປີກມັນນີ້ ຜູ້ທີ່ມັນເປັນປີກເດ້ ນີ້ອອກເລີຍເນາະ ອັນຄືວ່າ ແຕ່ຄືວ່າລຸ້ນແຕ່ກີ້ນະ ສະໄໝແຕ່ກີ້ນະ ຖ່າຍຮູບໄວ້ນະ ຊິມີຮູບຂ້ອຍກັບລົດຄັນນີ້ ແຕ່ທີ່ມັນແຕ່ກີ້ມັນຍັງບໍ່ໄດ້ມີໂທລະສັບແບບນີ້ນະພໍ່ເນາະ ບໍ່ໄດ້ມີແຕ່ກີ້ ສີມັນອອກເບິດດີເນາະ ເນາະ ໂອ້ ມັນ ຖືວ່າດົນເຕີບໄດ້ພີ່ນ້ອງເອີຍ ເປັນບ່າວແລ້ວ ເອົາເມຍແລ້ວເນາະ ເອົາເມຍແລ້ວບໍ່ ໄດ້ເມຍແລ້ວ ມັນຊິຊ່ຳໃດ ມັນຍັນກັນເປັນທີ່ຕຶ້ງຢູ່ແລ້ວແຫຼະ ເທຍນ ເທຍນໃໝ່ເນາະ ບໍ່ໄດ້ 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 ຖ່າຍມືກັນໄປມັນຂີ້ຕົມມັນນະ ໄຂເບິ່ງຢູ່ຫັ້ນກະ ແຕ່ວ່າມັນບໍ່ແມ່ນ ດຽວບາງທີຊິເປັນນຳມັນ ອັນນັ້ນມັນໃນຈັກມັນ ເນາະ ມີແຕ່ໃຫ້ຊ່າງເພິ່ນເຊັກເບິ່ງຫັ້ນແຫຼະ ມັນເປັນແນວໃດກະ ຈັກຊິເບິດເທົ່າໃດອີກແລ້ວເນາະ ໂອ້ຍ ຍ່າງໄປໜ້າກໍເອົາລົດມາເຊົາຢູ່ມື້ນີ້ ເອົາລົດອັນນັ້ນແຫຼະໄປກ່ອນ ມາສົ່ງຈິດອີກ ຍ່າງໄປອີກເກົ່າ ບໍ່ໄດ້ ຍ່າງໄປເກົ່າ ມາສົ່ງເຮົານະເນາະ ໂອ້ຍ ພີ່ນ້ອງເອີຍເນາະ ບໍ່ແລ້ວ ໄປປ້າໄປຮ້ານຊ່າງນີ້ກໍໃຫ້ເພິ່ນເຊັກເບິ່ງ ຖ້າມັນໄດ້ກໍໂທມາຖາມເພິ່ນ ຖ້າວ່າມັນບໍ່ໄດ້ກໍຜູ້ພາອອກມາແຫຼະ ມືໃໝ່ເພິ່ນພຸ້ນແຫຼະ ຖ້າເພິ່ນວ່າຕິດໄດ້ເດີ ລົດນະ ມາເອົາເດີ ຍາກຢູ່ເດ້ພີ່ນ້ອງເອີຍ ຊິນະ ໃຫ້ຊິມາເອົາ ລີນເບິດບໍ່ຈັກ ເບິດໄດ້ຖ່າຍມື້ແຕ່ມາມື້ນັ້ນ ຊື່ນ ມັນເມື່ອຍເທົ່ານັ້ນແຫຼະຊັ້ນເນາະ ເພາະວ່າເພິ່ນໄມ້ສູບແຮງຄັກເດ້ເນາະ ໂອ້ ໄມ້ສູບຍັງໂຫດເດ້ ໜັກເດ້ ມັນອອກໄດ້ນີ້ນະ ນ້ຳເຂົ້ານີ້ ຕິດເຈົ້າໄດ້ແລ້ວ ເລັ່ງລົດເປົ່າ ນ້ຳເຂົ້າບໍ່? ມັນນອງໜຶ່ງ ນ້ຳເຂົ້າໄດ້ ມື້ນີ້ເຈົ້າມາທາງຂວາ ເນາະ ໂອ້ ເຮົາຂີ່ລຸຍນ້ຳພຽງຫົວເຂົ່ານີ້ ໂອ້ຍ ນ້ຳມາກເລີຍ ມາກແລ້ວແຕ່ເຊົ້າພຸ້ນເນາະ ຄັນເຈົ້າມາທາງຂວານີ້ ຍູ້ມາບືນຕະພັງພໍແຮງອີກ ມີແຕ່ວ່າ ມີແຕ່ນັ່ງຊະເມື່ອຍຊະກ່ອນ ແລ້ວຈັ່ງເອົາໄປ ແລ້ວຈັ່ງເອົາໄປບາດນີ້ ໂອ້ ວ່າຊິມາຫຍັງຊັ້ນມື້ນີ້ ມາຊື້ຫຍັງ ເອົານັ້ນໃຫ້ເພິ່ນມາເອົາຊີ້ນແນວກິນໄດ້ ມາຊື້ອັນ ມາຊື້ອັນ ຊີ້ນແຊບຢູ່ ໄດ້ກິນຊີ້ນບໍ່ແຊບຢູ່ ແບບວ່າ ໄປກິນນ້ຳກ່ອນ ກິນນ້ຳກິນນ້ຳຊະກ່ອນ ໄປນີ້ກ່ອນ ແລ້ວຈັ່ງໄປເຊັກເບິ່ງ ລົດຈິບນີ້ມາຮອດເຖິງແລ້ວເນາະ ໂອ້ ວ່າຢູ່ຄືດົນແທ້ວ່າສະໝ້ອຍຢູ່ ໃຫຍ່ບໍ່ຕຽງມັນໂງ່ແຫຼະ ເຂົາບອກຕັ້ງແຕ່ 7 ໂມງເຊົ້າ ບາດນີ້ ໂຕນີ້ຊິຮອດ 11 ໂມງແລ້ວ ຊິຮອດ 12 ໂມງແລ້ວ ຍັງບໍ່ເຫັນມາ ມັນຕິດຢູ່ວັນນັ້ນ ແຕ່ວ່າມັນກະ ໂອ້ ເຂົາໂພດລຳໜ້າເຂົາຢູ່ດຽວເບິ່ງເນາະ ການເຮັດຫຍັງເດ້ວ່າຕິຫາ ຍູ້ວ່າຍູ້ຍາມຝົນຕິ ໂອ້ຍເນາະ ແຕ່ກະບາບລາວພີ່ນ້ອງເອີຍ ທຳມະດາມັນ ທຳມະດາ ທຳມະດາມັນຂີ່ໄດ້ລົດອັນນີ້ ນີ້ແຫຼະ ນີ້ແຫຼະ ອັນ ຄັນຄືວ່າ ຄັນຄືວ່າ ຄັນເຮົາຂີ່ມັນນະຄັກຢູ່ ວ່າມັນຂີ່ເຮົາຍາກຄືເດ້ ມັນດອກບໍ່ໄດ້ນີ້ ຕະກີ້ວ່າຊິເອົາເຫຼັກມາຕາບນີ້ແຫຼະ ຊິເອົານັອດຈັບໄວ້ ເພາະວ່າມັນນັ້ນເດ້ ໂດຍ ຫ້ວຍນະ ຂີ່ໄປຂີ່ມາຈະມັນຫຼຸດພຸ້ນໂຕນີ້ ໂອ້ຍເນາະ ມັນເບິດເນາະ ເອົາກາວມາຕິດນີ້ເນາະ ຂອງບໍ່ແສງກໍຄັນໜຶ່ງກໍຈອດໄວ້ ອັນວ່າ ກາວມາຕິດນີ້ຕິດ ໄວ້ ດຽວໃຫ້ເບິ່ງ ດຽວໃຫ້ເບິ່ງກ່ອນພີ່ນ້ອງເນາະ ຄັນໜຶ່ງກໍຈອດໄວ້ນີ້ເດ້ ມັນດອກໄດ້ເນາະ ຂອງເຮົາກໍມາເພຫຼັງບ້ານພີ້ເດ້ນະພໍ່ ນີ້ຍີ່ຫໍ້ດຽວກັນ ລຸ້ນດຽວກັນນະ ເບິ່ງກ່ອນນີ້ນະ ນີ້ກໍ ອັນນີ້ກໍຍັງບໍ່ໄດ້ແປງໄວ້ ອັນນີ້ກໍຂີ່ໄດ້ຢູ່ໃດ໋ ຍັງບໍ່ໄດ້ແປງ ອັນນີ້ກໍ ມັນເປັນລົດຕູ້ປູເນາະ ຫາ ຂີ່ເປັນຢູ່ບໍ່ ນີ້ນະ ຍັງບໍ່ໄດ້ແປງໄດ້ ນີ້ກໍໄດ້ ນີ້ກໍລູກສູບໄດ້ ນີ້ກໍ ນີ້ກໍປ່ຽນລູກສູບໄດ້ ນີ້ໄດ້ ບໍ່ມີຄາດໃນລົດນີ້ເນາະ ມີຄາດໄດ້ໂຕນີ້ກະ ບໍ່ເຄີຍຂີ່ເທື່ອ ມັນເປັນແນວຄັນ ລູກສູບ ສູບມັນ ລົດຄັນນີ້ນະ ຮູ້ວ່າຕູ້ອ້ວນລາວຈົນບໍ່ຢາກ ຈົນບໍ່ກ້າຂີ່ນະ ເພາະວ່າເວລາເຮົາຂີ່ເນຍ ມັນຄວັນໄປທາງຫຼັງເລີຍ ຄົນແນມເຕັມຢູ່ ຄວັນແນມ ຄົນແນມສູບມັນລວມເລີຍເນາະ ສູບອັນນີ້ນະ ປ່ຽນແຫວນສູບມັນກໍໄດ້ ບໍ່ມີເດ້ນີ້ ນີ້ກໍໄດ້ ບໍ່ມີຄືກັນໄດ້ ບໍ່ໄດ້ ຖ້າບໍ່ແສນຫາເງິນໄດ້ກ່ອນ ຫາເງິນໄດ້ແລ້ວຊິຢາກຮັກສາເພິ່ນໄວ້ຢູ່ພີ່ນ້ອງເນາະ ມັນບໍ່ຢາກຖິ້ມໄດ້ ຢາງມັນກໍຍັງໄດ້ຢູ່ເນາະ ຢາງມັນຍັງໃໝ່ຢູ່ ບໍ່ຢາກ ກໍຊິເອົາເກັບໄວ້ຢູ່ ຖ້າວ່າເຮົາມີເງິນມີຫຍັງແລ້ວກໍແປງ ລຸຍ ງ່າຍ ເປັນງ່າຍນີ້ ໂອ້ ຄັນນີ້ແລ້ວທີ່ວ່າບໍ່ແສນໄປເຮັດຢູທູບໃໝ່ໆນະພີ່ນ້ອງເອີຍ ອັນນີ້ແຫຼະໄປສູ່ກັບບໍ່ຈິດນະ ລຸຍຂີ້ຕົມມາ ແລ້ວຕໍ່ໄປກໍລົດເດັກຕົວນັ້ນເນາະ. ແຕ່ວ່າມັນກໍເວົ້າງ່າຍກໍເພິ່ນສູ້ບໍ່ໄຫວແລ້ວບາດນີ້ນະ. ຈັ່ງວ່າເອົາລົດຄັນນັ້ນນະ ເຖົ້າແລ້ວເນາະ. ສູ້ບໍ່ໄຫວ ມັນກໍໄປຕາມສະພາບເວລາ. ສູ້ບໍ່ໄຫວແລ້ວ ຂີ່ລົດນີ້ ເອົາລະ. ໂອ້ຍເນາະ ໄປໆ ກິນນ້ຳກິນໃນຊະກ່ອນ. ໄປຮ້ານ ໄດ້ອອກມາເຮືອນໜ່ອຍຕິ. ຢູ່ໄປ ຢູ່ໄປຮ້ານແຫຼະ ໄປຊື້ອັນ ໂອ້ຍເນາະ ກຳລັງເບິ່ງ ກຳລັງລຳເບິ່ງເຮືອນງາມຢູ່ ໂດດ ໂອດ ຍູ້ຕ້ອງຕ້ອຍມາ ເອົ້າ. ເຮືອນງາມໃກ້ຊິແລ້ວເນາະ. ໃກ້ແລ້ວ ໃກ້ແລ້ວເດ້ ເພິ່ນໃສ່ຂອບແລ້ວບໍ່? ມາເບິ່ງກ່ອນ. ດີມາທັງຫຼາຍຂີ່ນີ້. ນີ້ມັນຢູ່ເນາະ ສະເພາະລົດເພພີ່ນ້ອງເອີຍ. ອັດຂອບຕົວນີ້ເຂົ້າໄປພີ່ນ້ອງເນາະ ແຮ່ງເບິ່ງງາມບາດນີ້. ຕັດຂອບແຈ ຄັກຫຼາຍ ຄັກຫຼາຍ. ປະມານນີ້ພີ່ນ້ອງເອີຍເນາະ. ເອົາ ໂອເຄເລີຍພີ່ນ້ອງເດີເນາະ. ມຸມນອກມຸມໃນກະປະມານນີ້ເນາະ. ຖ່າຍໃຫ້ພີ່ນ້ອງອັບເດດເບິ່ງແຕ່ລະມື້ເນາະ. ຖືວ່າໃກ້ຈະສຳເລັດແລ້ວພີ່ນ້ອງເອີຍ. ໄປ ມີແຕ່ວ່າໃຫ້ທາງພໍ່ເພິ່ນເອົາລົດໄປເບິ່ງ ບໍ່ຮູ້ວ່າຊິສ້ອມໄດ້ຫຼືບໍ່ພີ່ນ້ອງເອີຍເນາະ. ໂອ້ ມັນເພ ມັນກໍຖືວ່າແຫຼະເນາະ ດົນແຮງເດ້. ໂອ້ ສະພາບລົດເຮົາລາວກໍໄດ້ເນາະ. ກໍເຄີຍຄິດວ່າຢາກຊື້ຄັນໃໝ່ໃຫ້ລາວຢູ່ພີ່ນ້ອງ ແຕ່ວ່າເຮົາຍັງຫາເງິນນຳບໍ່ທັນຫັ້ນນະ ຫາເງິນນຳບໍ່ທ່ວງບໍ່ທັນພີ່ນ້ອງ ກໍເລີຍຍັງຊື້ໃຫ້ບໍ່ໄດ້ພີ່ນ້ອງ. ທາງເຮົາກໍໄດ້ເນາະ ໄອ້ຕົນລາວຢູ່ ຢາກຊື້ໃຫ້ລາວຢູ່ ຢາກຊື້ໃຫ້ລາວຄັນໃໝ່ຢູ່. ແຕ່ວ່າມັນກໍຍັງ ຄືທາງເຮົາກໍ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ເຮັດອັນໜຶ່ງຍັງອັນໜຶ່ງຊີ້ນະ ກໍເລີຍແບບວ່າຍັງເຮັດ ຍັງຊື້ໃຫ້ລາວບໍ່ໄດ້ ທາງບໍ່ແສນກໍໄດ້. ມີແຕ່ວ່າພຸ້ນແຫຼະ ດຽວເກັບເງິນເກັບຄຳໄດ້ແລ້ວກໍຈັ່ງຊິຊື້ໃໝ່. ທາງນີ້ກໍຢາກຊື້ໃຫ້ເພິ່ນໃໝ່ຢູ່ວ່າ ແຕ່ວ່າມັນບິດໜ້າບິດຫຼັງຢູ່ ໂອ້ ເນາະ. ຢາກຊື້ໃຫ້ໃໝ່ຢູ່ ທາງນີ້ກໍ ແຕ່ວ່າຫາກດຶງໜ້າດຶງຫຼັງຢູ່ ມັນບໍ່ພໍຊິໄດ້ຊື້ຄັນໃໝ່ໃຫ້. ໄອ້ຕົນລາວຢູ່ ລາວກໍຂີ່ລົດເກົ່າມາຫຼາຍປີແລ້ວ. ບໍ່ໄດ້ແລ້ວ ມັນເບິດສະພາບແລ້ວບາດນີ້. ໄດ້ຍ່າງແລ້ວບາດນີ້ 20 ຈັກຄົນ 26 ພັນບໍ່? ແຕ່ວ່າບໍ່ຄືຂອງຕູ້ອັນນັ້ນແມ່ນບໍ່? ຂີ່ໄປຫັ້ນໄປນີ້ກໍມີຄົນຖາມຢູ່ບໍ່ນີ້? ຖາມໃຜ? ຖາມລົດນີ້ແຫຼ້ວ. ຖາມໄປແຫຼະ ເຂົາວ່າເພິ່ນບ້ານມີແຕ່ລົດເຈົ້າຜູ້ດຽວ ເຂົາວ່າ. ສ່ວນຫຼາຍມີແຕ່ຜູ້ຂີ່ຄັນໃໝ່ພຸ້ນແຫຼະຕິ ເພາະວ່າເພິ່ນບ້ານລາວໄປຂີ່ລົດຄັນເກົ່າເດ. ໄປເຮັດບໍ່ເປັນວ່າ ຂີ່ໄປເລີຍຖີບແລ້ວວ່າ. ເພາະວ່າຄັນລົດເຮົາຂາຍຍັງຜູ້ນີ້ບໍ່ແລ້ວບໍ່? ບໍ່ໄດ້ຂຶ້ນລົດຖີບນີ້ ທີ່ແຕ່ບໍ່ມີນ້ຳມັນໃສ່ນີ້ກໍໄດ້ວ່າ ເວົ້າຂ້າໃສ່ເຂົາອີກໄດ໋. ແລ້ວເບິ່ງມື້ນີ້ຕິ. ໂອ້ຍ ມັນບໍ່ໄດ້ເປັນຫຍັງເນາະ ພີ່ນ້ອງເອີຍເນາະ. ໂອ້ຍ ທີແລກວ່າມັນເປັນ ພີ່ນ້ອງເອີຍເນາະ. ໂອ້ ດ່າ ເຈົ້າດ່າວ່າຂີ່ເນາະ ລົດນີ້ມັນຫຍຸ້ງເອົາ. ບາດນີ້ພີ່ນ້ອງເອີຍ ຫຍຸ້ງແທ້ລະ ຫຍຸ້ງແທ້ລະ. ແທ້ລຸງ ຮະ ເທສູບບໍ່? ຊ່າງບໍ່ນະ? ຊ່າງໄອ້ນີ້ກະ ຕີໂລດຊ່າງນະ. ໂອ້ ມາຊື້ສູບຊິບໍ່ນີ້? ບໍ່ໄດ້ມາເຮັດວຽກລະວະ? ໂອ້ ພີ່ນ້ອງເອີຍເນາະ ຊ່າງເປັນແທ້ບາດນີ້. ບໍ່ໄດ້ມາເຮັດກະຊິເວົ້າວ່າມາເຮັດບໍ່ເນາະ. ເຖິງມື້ໃດຊິມາເຮັດໃຫ້ອະ? ມາຈອບຍາມອະໄລກໍໄດ້ ມາຈອບຍາມນະ. ອີກບໍ່ເຫິງແລ້ວ ອີກບໍ່ເຫິງ ອີກບໍ່ດົນ ເມື່ອຍທ່າແລ້ວເດ້ນີ້. ເພິ່ນງານກໍແລ້ວກໍເຫິງເດ້ ປີນີ້ເພິ່ນແຫຼະວ່າ ອຳນາດບໍ່? ໄດ້ກໍໄດ້. ແລ້ວເບິດແລ້ວລະວ່າບາດນີ້. ໂອເຄ ໂອເຄ ພີ່ນ້ອງເອີຍ ເພິ່ນມາຊື້ຢາສູບເນາະ. ຖືກເລກວັນມື້ໃດ? ຖືກເລກວັນທີ 1 ຊື່ໃຫ້. ລາຄາ 26 ພັນ. ສາທຸ ແມ່ນດີໄຜເນາະ ແມ່ນດີແລ້ວກວ່າ. ຖືກດີແລ້ວກວ່າ ຊື້ໂຕມັນແມ່ນ ຄືລຸງແກ້ວບອກນະ ຊື້ອັນນັ້ນແຫຼະ. ໂອ້ຍ ວ່າ ໂອ້ຍ ແມ່ນຢູ່ເນາະ ມັນຫຼາຍປີແລ້ວ ຕັ້ງແຕ່ວ່າແສນ ນັ້ນພີ່ນ້ອງເອີຍເນາະ. ເຂົາບອກຫຍັງວານນີ້? ເອົາ ມີແຕ່ວ່າຈັ່ງຊັ້ນເລີຍພີ່ນ້ອງເດີເນາະ ອາດຈະໄດ້ຈົບຄລິບໄວ້ສ່ຳນີ້ກ່ອນ. ຕິດຕາມເບິ່ງນຳກັນຕໍ່ໄປເນາະ ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ. ສຳລັບມື້ນີ້ກໍລ່ຳລາໄປກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສຳບາຍດີ.